ໃນວັນທີ 23 ຕຸລາ 2017 ນີ້ ທີ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໂດຍການເປັນປະທານຂອງທ່ານ ແສງນວນ ໄຊຍະລາດ ຮອງປະທານສະພາແຫ່ງຊາດ. ໃນໂອກາດດຽວກັນ, ທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ຊີ້ແຈງກ່ຽວກັບແຜນການ ແລະ ມາດຕະການໃນການຄຸ້ມຄອງ, ກວດກາສາຍສົ່ງໄຟຟ້າ, ການກໍ່ສ້າງບັນດາເຂື່ອນໄຟຟ້ານ້ຳຕົກ ເພື່ອຮັບປະກັນບໍ່ໃຫ້ເຂື່ອນແຕກ, ໂດຍໄດ້ອີງໃສ່ກົດໝາຍວ່າດ້ວຍໄຟຟ້າ, ດຳລັດ, ຄຳສັ່ງ, ແຈ້ງການ, ສັນຍາສຳປະທານ, ມາດຕະການເຕັກນິກໄຟຟ້າຂອງລາວ ທີ່ເປັນມາດຕະຖານທຽບເທົ່າກັບສາກົນ, ປຶ້ມຄູ່ມື ແລະ ລະບຽບການຄວາມປອດໄພໃນການດຳເນີນງານ ແລະ ບຳລຸງຮັກສາ ແລະ ເອກະສານອື່ນໆທີ່ກ່ຽວຂ້ອງ ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ເປັນໄປຕາມຂັ້ນຕອນຂອງເຕັກນິກວິຊາການ, ເຊິ່ງມີຂັ້ນຕອນໃນການຕິດຕາມກວດກາ ແລະ ຄຸ້ມຄອງຄື ກວດກາ ແລະ ຮັບຮອງບົດວິພາກເສດຖະກິດເຕັກນິກ, ກວດກາ ແລະ ຮັບຮອງບົດອອກແບບເບື້ອງຕົ້ນສຳລັບການກໍ່ສ້າງ, ກວດກາ ແລະ ຮັບຮອງກ່ອນການອະນຸຍາດໃຫ້ກັກເກັບນ້ຳ, ກວດກາ ແລະ ຮັບຮອງຜົນສຳເລັດການກໍ່ສ້າງໂຄງການ, ຕິດຕາມ ແລະ ກວດກາໃນໄລຍະດຳເນີນງານ ແລະ ກວດກາກ່ອນການມອບໂອນໂຄງການໃຫ້ລັດຖະບານ. ທ່ານ ຄຳມະນີ ອິນທິລາດ ໄດ້ຊີ້ແຈງຕື່ມອີກວ່າ ກະຊວງພະລັງງານ ແລະ ບໍ່ແຮ່ ກໍຄືລັດຖະບານ ຍັງໄດ້ມີການວ່າຈ້າງທີ່ປຶກສາວິສະວະກອນຂອງລັດຖະບານ ທີ່ເປັນບໍລິສັດສາກົນທີ່ມີຊື່ສຽງໜ້າເຊື່ອຖື ເຮັດໜ້າທີ່ຕິດຕາມກວດກາວຽກງານປິ່ນອ້ອມຂອງການກໍ່ສ້າງເຂື່ອນ ແລະ ໄດ້ຕິດຕາມຮ່ວມກັບກົມວິຊາການກະຊວງ ໃນການຈັດຕັ້ງປະຕິບັດວຽກງານດ້ານເຕັກນິກ, ພ້ອມລາຍງານສະພາບ ແລະ ຄວາມຄືບໜ້າຂອງການກໍ່ສ້າງໂຄງການໃຫ້ກັບຄະນະກຳມະການຊີ້ນຳຮ່ວມໂຄງການຢ່າງເປັນປົກກະຕິ. ນອກຈາກນີ້, ໃນເມື່ອໂຄງການສຳເລັດການກໍ່ສ້າງ ແລະ ດຳເນີນການຜະລິດ, ກະຊວງຕ້ອງໄດ້ສືບຕໍ່ຕິດຕາມ, ກວດກາ ແລະ ຄຸ້ມຄອງ, ບໍ່ວ່າຈະເປັນການຕິດຕາມຂໍ້ມູນຕ່າງໆ ທີ່ສະແດງໃຫ້ເຫັນປະສິດທິພາບຂອງໂຄງການ ແລະ ການຄຸ້ມຄອງໂຄງການທີ່ດີ, ເປັນຕົ້ນ ຂໍ້ມູນຕົວເລກປະລິມານນ້ຳໄຫຼເຂົ້າອ່າງ, ບໍລິມາດນ້ຳທີ່ນຳໃຊ້ເຂົ້າໃນການຜະລິດໄຟຟ້າ ແລະ ນ້ຳລະບາຍອອກ ເພື່ອປ້ອງກັນນ້ຳຖ້ວມ ແລະ ຮັກສາຄວາມປອດໄພຂອງເຂື່ອນ, ຂໍ້ມູນຄຸນນະພາບນ້ຳ, ຂໍ້ມູນການພັດທະນາ, ຟື້ນຟູຊີວິດປະຊາຊົນຜູ້ຖືກຜົນກະທົບ ແລະ ຂໍ້ມູນການເສຍພັນທະຕາມສັນຍາສຳປະທານໃຫ້ແກ່ລັດຖະບານ.